ແຫ້ງແລ້ວມັນເປັນໄດ ບໍ່ໄດ້ນ້ຳມັນບໍ່? ເຫຼົ້ານີ້ນະ. ແມ່ນ ມັນອອກທາງເຂົ້າ. ແຫ້ງຫັ້ນໃດ ມັນປູມຂຶ້ນບໍ່? ມັນປູມຂຶ້ນທາງເຂົ້າ. ຄັນເຮົາຄ່ອຍດັງທີລະນ້ຳມັນຍ່ອຍອອກເນາະ ນ້ຳເຫຼົ້ານີ້. ກ່ອນ ກ່ອນນັ້ນ ເອົາແຕ່ເພື່ອລາມ. ອ້າວ ສະບາຍດີທ່ານຜູ້ຊົມ ມື້ນີ້ກະໄດ້ເຂົ້າມາບ້ານພໍ່ເຖົ້າອີກເທື່ອໜຶ່ງ ຫຼັງຈາກທີ່ວ່າພໍ່ເຖົ້າເສຍຊີວິດໄປໄດ້ 3 ເດືອນກວ່າໆແລ້ວ ກະບໍ່ໄດ້ເຂົ້າມາຢ້ຽມບ້ານເພິ່ນຈັກເທື່ອ. ມື້ນີ້ກະໄດ້ກັບເຂົ້າມາຢ້ຽມບ້ານເພິ່ນອີກເທື່ອໜຶ່ງ ມາເບິ່ງ ມາຢ້ຽມມາຢາມຄອບຄົວທາງພໍ່ເຖົ້ານະທ່ານຜູ້ຊົມ. ມາກະຍັງຖືວ່າເປັນໂອກາດດີແດ່ ມາພໍ້ແສງແດດ. ປົກກະຕິແລ້ວບໍ່ຄ່ອຍຈະເຫັນແສງແດດດອກເຂດນີ້. ອັນນີ້ຖືວ່າເປັນໂຊກດີສຸດລະ ມາພໍ້ແສງແດດ. ເສັ້ນທາງເຂົ້າມາກະຖືວ່າສະບາຍແດ່ນະ ເພາະວ່າມັນຖືກແດດ ມັນແຫ້ງແດ່. ມາເບິ່ງບັນຍາກາດກະຍັງຄືເກົ່າຢູ່. ໝູ່ບ້ານນີ້ເປັນໝູ່ບ້ານທີ່ລ້ຽງໝູຫຼາຍເປັນພິເສດ ເພາະວ່າເປັນໝູ່ບ້ານທີ່ຢູ່ໄກກວ່າໝູ່ ຕັດອອກຈາກໂລກພາຍນອກ. ໝູເຂົາເຈົ້ານີ້ບໍ່ສູ້ຕາຍ ທ່ານຜູ້ຊົມ ຍ້ອນວ່າມັນເປັນໝູ່ບ້ານທີ່ໄກກວ່າໝູ່. ຫຼັງຈາກທີ່ວ່າໄກກວ່າໝູ່ແລ້ວນີ້ ເຊື້ອພະຍາດ ຫຼືວ່າເຊື້ອອີ່ຫຍັງຕ່າງໆ ມັນຈະບໍ່ເຂົ້າມາເຖິງ. ແລ້ວກະຄົນໃນບ້ານເຂົາເຈົ້າກະປະຕິບັດກົດລະບຽບຂອງບ້ານໄດ້ດີ ແບບວ່າໝູຕະຫຼາດເຂົາເຈົ້າຈະບໍ່ຊື້ມາກິນເດັດຂາດ ຫຼືວ່າຖ້າວ່າເກີດໝູຕາຍໃນບ້ານນີ້ ເຂົາເຈົ້າກະເອົາໄປຝັງຖິ້ມ ບໍ່ໄດ້ຄົວກິນ. ຖືວ່າເຊື້ອພະຍາດທີ່ມັນມາກະບໍ່ສາມາດແຜ່ລາມໄດ້ເດ້ທ່ານຜູ້ຊົມ. ແຕ່ລະເຮືອນນີ້ນະທ່ານຜູ້ຊົມ ມີໝູນີ້ ໝູໃຫຍ່ສ່ຳນີ້ນະ ບໍ່ຕ່ຳກວ່າຫ້າໂຕ ຫົກໂຕເດ້. ອັນນີ້ບໍ່ໄດ້ໄລ່ເຖິງລູກມັນນະທ່ານຜູ້ຊົມ ໄລ່ແຕ່ໂຕໃຫຍ່ສ່ຳນີ້ນະ ຫ້າໂຕ ຫົກໂຕ. ອັນນີ້ແມ່ນເຂົາເຈົ້າລ້ຽງແບບທຳມະຊາດເດ້ ບໍ່ໄດ້ລ້ຽງເປັນຟາມ ຫຼືວ່າບໍ່ໄດ້ເຮັດຄອກໃຫ້ ປ່ອຍມັນຢູ່ແບບນີ້ແຫຼະ ມັນຫາກິນ. ຍາມມື້ແລງເຂົາເຈົ້າຕຳເຂົ້າ ແລ້ວເຂົາເຈົ້າກະເອົາເຂົ້າປາຍ ຫຼືວ່າຮຳນະ ຮຳອ່ອນໆທີ່ຕຳເຂົ້າໃສ່ຄົກມອງ ແລ້ວມາໂຮຍຈຸດນີ້ ໝູກະຈະມາກິນເອງມັນນະ. ເປັນແລ້ວບໍ່? ເປັນເຫຼົ້າແລ້ວບໍ່? ຫຶ? ເປັນແລ້ວ. ອັນນີ້ພໍ່ເຖົ້າເພິ່ນຕົ້ມເຫຼົ້າ ເປັນເຫຼົ້າໝໍ້ນ້ອຍເດ້ທ່ານຜູ້ຊົມ ເຫຼົ້າໝໍ້ນ້ອຍເດ້. ມັນຈະຄ່ອຍຍ່ອຍໄປລະ ຍ່ອຍໃສ່ຕຸກ ນີ້ໝໍ້ ແຮງແທ້ຄັນດັງໄຟ. ເປັນໝໍ້ ໝໍ້ຍູມ. ໝໍ້ນີ້ໄດ້ຈັກແກ້ວໝໍ້ນີ້? ແປດ. ຮະ? ແປດ. ແກ້ວເບຍຫັ້ນບໍ່? ເອີ ແກ້ວເບຍ. ໄດ້ແປດແກ້ວບໍ່? ແປດແກ້ວ. ໂອ້ ອັນເຂົ້າສອບໜຶ່ງໄດ້ເທົ່າໃດສອບ ໄດ້ຈັກແກ້ວຊະ? ເຂົ້ານີ້ແຫຼະ ເຂົ້າເປືອກກັບເຂົ້າສານ. ເຂົ້າສານຄືເຈົ້າມາເຮັດນີ້ນະ ສອບໜຶ່ງເຈົ້າໄດ້ຈັກແກ້ວເຫຼົ້າວະ? ໄດ້ 40. 40. ເອີ ກໍໄດ້ກຳໄລຢູ່ເນາະ. ບັດຂາຍກໍແກ້ວໜຶ່ງເທົ່າໃດ? 3000. 30 ເດ້ເນາະ ເຈົ້າຂາຍໃຫ້ 30. ເຫຼົ້າໝໍ້ນ້ອຍ. ເອົາຫຍັງສີ ອັນນີ້? ເອົາ ເອົາ ແລ້ວແກ້ວນ້ອຍນີ້ ແກ້ວນ້ອຍນີ້. ເອົາເບິ່ງ ຊີມເບິ່ງເຫຼົ້າກ່ອນ ຄືບໍ່ຮ້ອນ? ມັນກືນນີ້ນະ ແຕ່ເຊົ້າມັນໄຟໄໝ້ໝໍ້ເຮົາປະ ກືນລອງເບິ່ງ ຄິວ ຢ້ານຄິວ ຄິວ ຄິວ. ບໍ່ຄິວ ຄິວ ພໍດີ. ຫຶ? ແຫ້ງແລ້ວມັນເປັນໄດ ບໍ່ໄດ້ນ້ຳມັນບໍ່? ເຫຼົ້ານີ້ນະ. ແມ່ນ ມັນອອກທາງເຂົ້າ. ແຫ້ງຫັ້ນໃດ ມັນປູມຂຶ້ນບໍ່? ມັນປູມຂຶ້ນທາງເຂົ້າ. ເອີ ຄັນເຮົາຄ່ອຍດັງທີລະນ້ຳມັນຍ່ອຍອອກເນາະ ນ້ຳເຫຼົ້ານີ້. ນ້ຳນີ້ຮ້ອນບໍ່? ເບິ່ງ ຖືວ່ານ້ຳໂຕນີ້ບໍ່ໃຫ້ມັນຮ້ອນແມ່ນບໍ່? ເອີ. ຄັນມັນຮ້ອນແລ້ວມັນບໍ່ອອກບໍ່? ມັນບໍ່ຍ່ອຍບໍ່? ຍ່ອຍກໍຢ້ານເຂົ້າຂຶ້ນນຳ. ຖືວ່ານ້ຳຕົວນີ້ເຂົາເຈົ້າບໍ່ໃຫ້ຮ້ອນນີ້ ນ້ຳຕົວເທິງນີ້. ຄັນນ້ຳຕົວນີ້ຮ້ອນແລ້ວ ເພິ່ນວ່າຈະມີເຂົ້າປຸ້ມອອກມາ ເຂົ້າປຸ້ມມັນຈະຍ່ອຍມາທາງນີ້ ທາງທໍ່ເຫຼົ້ານີ້. ນ້ຳຕົວນີ້ຕ້ອງປ່ຽນຕະຫຼອດ ນ້ຳຢູ່ເທິງນີ້. ລະບົບດັງໄຟກະດັງຄ່ອຍໆ ບໍ່ດັງແຮງ. ໄຟກະຄ່ອຍສຸມໃສ່ ແບບວ່າໃຫ້ນ້ຳມັນຄ່ອຍຍ່ອຍ. ມື້ໜຶ່ງໄດ້ຈັກແກ້ວ? ມື້ໜຶ່ງ ໄດ້ 20 ເບິດມື້ເລີຍໄດ້ແຕ່ 20 ແກ້ວເນາະ. ຫຼັງນີ້ນະແມ່ນເຮືອນຂອງພໍ່ເຖົ້ານະທ່ານຜູ້ຊົມ. ຫຼັງນີ້ນະ ສ່ວນຫຼາຍບ້ານເຂົາເຈົ້າກະຢາກແມ່ນວ່າພີ່ນ້ອງໝົດທຸກຄົນນັ້ນແຫຼະ. ນັ້ນກະພີ່ນ້ອງ ຫຼັງນີ້ກະພີ່ນ້ອງຄືກັນ. ບ້ານນີ້ບ້ານບໍ່ໃຫຍ່ ມີແຕ່ 10 ຫຼັງຄາເຮືອນ ເປັນບ້ານຢູ່ຕີນແປະກັບໜ້າຜາ. ຜາຕົວນີ້ນະ ບໍ່ຕ້ອງຢ້ານວ່າມັນຊິເຈື່ອນ ແຕ່ເຂົາເຈົ້າມາຕັ້ງບ້ານເຮືອນຢູ່ນີ້ໄດ້ຢູ່ 50-60 ປີ ບໍ່ເຄີຍເຫັນໜ້າຜາຕົວນີ້ເຈື່ອນຈັກເທື່ອ ແລະກໍບໍ່ເຄີຍເຫັນກ້ອນຫີນໂງ່ຍລົງມາແຕ່ເທິງຈັກເທື່ອ ເພາະວ່າມັນເປັນໜ້າຜາຫີນ ມັນຈະບໍ່ເຈື່ອນບໍ່ໂງ່ຍ. ຕະລະປຶກ ເຮັດຫຍັງລະປຶກ? ຫຼາຍ. ໄມ້ອັນນີ້ກໍປ້ອງຍາວເທົ່າໃດທ່ານຜູ້ຊົມ. ອັນນີ້ມັນເປັນໄມ້ເຫ້ຍ ເຫັນບໍ່? ປ້ອງດຽວນີ້ຍາວໄດ້ຢູ່ ຄັນຖືກຕົວມັນຍາວແທ້ໄດ້ຢູ່ 2 ແມັດຕໍ່ປ້ອງໜຶ່ງ ແຕ່ອັນນີ້ມັນກໍໄດ້ແມັດປາຍນີ້ແຫຼະ ຕອນນີ້ນະ ແມ່ເຖົ້າເພິ່ນຈັບ ຕະລະປຶກ ເຈາະຫຼາຍເນາະ ເຮັດຮົ້ວ ວ່າຈັກຕອກເຮັດຮົ້ວ. ຈື່ແທ້ແຫຼະນະ ຕໍ່ກັບແຫຼະ ບັກເທື່ອໄດ. ອີນະ. ເຈາະຫືດສະອຸ້ຍບໍ່? ເຈາະຫືດນະ ບໍ່ປິ? ແນວກະດ້າງເຈາະ ເມື່ອຍແຕ່ເມື່ອເຈາະບໍ່ເມື່ອຍ? ເຈາະເດ້ ສະອຸ້ຍ ຕາມກ່ອນເຮົາຕາມໃບຕາມສະອຸ້ຍຕິ ກະດ້າງຕິຢູ່ຕາເພິ່ນ. ເມື່ອຍຕາສະອຸ້ຍເມື່ອຍ ຢູ່ຕາເພິ່ນຫຼາຍນະ. ຕາຫືດ. ລາວຈັກຕອກມັດຮົ້ວ ປູກກຽມທີ່ປູກຢາສູບນະ. ອ່ະ ເລາະໄປເບິ່ງອີກທາງໜ້າອີກ. ໝູ່ບ້ານນີ້ນະ ສັດລ້ຽງຫຼາຍເປັນພິເສດເດ້. ງົວກະຕົກຄອບຄົວໜຶ່ງ 10 ກວ່າໂຕ ຫຼື 20 ໂຕ, ແບ້ກະຄອບຄົວໜຶ່ງກະ 10 ປາຍ ຫຼື 20, ໝູກະຄອບຄົວໜຶ່ງຫ້າໂຕ ຫຼືວ່າຫົກໂຕຕໍ່ຄອບຄົວ. ໂຕນີ້ແມ່ນໄມ້ເດ້ ໄມ້ເຂົາເຈົ້າກະກຽມທີ່ເຮັດສວນປູກຢາສູບນັ້ນລະ. ສ່ວນວ່າໄມ້ຍາວໂຕນີ້ແມ່ນເຂົາເຈົ້າເອົາເຮັດຕອກ ນີ້ ເຫັນບໍ່ທ່ານຜູ້ຊົມ? ປ້ອງມັນນີ້ຍາວໄດ໋ ໄມ້ນີ້ໄດ໋ ສອງປ້ອງນີ້ກໍຖືວ່າ 2 ແມັດປາຍ ປ້ອງໜຶ່ງນີ້ແມັດປາຍ ແລະ ປ້ອງໄມ້ທີ່ວ່າຍາວກວ່ານີ້ກໍມີອີກ ຂໍ້ໜຶ່ງນະ 2 ແມັດກໍມີ. 10 ຫຼັງຄາ ແຕ່ວ່າມີຫຼັງຄາທີ່ວ່າໃຫຍ່ເບິດທຸກຫຼັງເຮືອນ ບໍ່ຄ່ອຍມີເຮືອນຫຼັງນ້ອຍໆ ຄື ຄືຊົນເຜົ່າບລູ ອັນນີ້ແມ່ນຊົນເຜົ່າຕີນະ. ຊົນເຜົ່າບລູຈະມີເຮືອນນ້ອຍໆ ຝາໄມ້ເຫ້ຍ ແຕ່ຊົນເຜົ່າຕີບ້ານນີ້ນີ້ ເປັນບ້ານຈະມີແຕ່ເຮືອນຫຼັງໃຫຍ່ໆ. ມາເບິ່ງແມ່ເຖົ້າກຳລັງຊິເກືອໝູ. ແລະກ່ອນອາລິ ກ່ອນນັ້ນຕ້ອງແລະມາກ່ອນອັນນັ້ນ ຊິລຳກ່ອນ ກ່ອນອັນ ເອົາແຕ່ເພື່ອລຳ. ນາຍເພິ່ນຢູ່ເພິ່ນນະ. ເອົາເພິ່ນ ຂອງເຈົ້າເບິດບໍ່ ໂຕໃຫຍ່ກໍດີ ລີປູດນີ້ ໂຕໃຫຍ່ອະ ໄປເອົາເພິ່ນກ່ອນ ແມ່ນເບິດຕິ. ນາຍເຊື່ອນະຊູນຳນະ. ອັນນີ້ມາບໍ່ທັນເບິດນີ້ ໝູລາວເຈົ້າຂອງດຽວ. ອັນນີ້ມີແຕ່ແມ່ມັນ ລູກມັນນີ້ໄປຫາກິນພຸ້ນ ບຸກປ່າດົງພຸ້ນລະທ່ານຜູ້ຊົມ. ແບບນີ້ແຫຼະ ເຂົາເຈົ້າລ້ຽງກະແບບງ່າຍໆ. ບາງຄອບຄົວກະປົນອັນນັ້ນນຳ ປົນແບບໝາກເດື່ອກັບຮຳມາຕຳໃສ່ກັນ. ກ່ອນຈະເບິ່ນຕາເນາະ ກ່ອນເນາະ ກ່ອນອາລິນີ້ນະ. ໂຕໜຶ່ງເກີດລູກນີ້ໄດ້ປະມານຢູ່ ຄືແມ່ໂຕນີ້ເກີດຫວ່າງໜຶ່ງນີ້ນະທ່ານຜູ້ຊົມ ມັນໄດ້ຢູ່ 12 ໂຕ. ໝູລາວນີ້ມີຫົກແມ່ ແຕ່ວ່າມັນໄປຫາກິນຍັງບໍ່ທັນມາ. ຫົກແມ່ນີ້ມີແຕ່ໂຕແມ່ເບິດ ມັນເກີດລູກ. ລາຄາໝູນ້ອຍແຄ່ນີ້ກະເກີດໃໝ່ໆ ໂຕໜຶ່ງ 500,000 ກີບ. ນີ້ໂຕນ້ອຍໆ ສ່ຳໂຕນັ້ນນະ 500,000 ຖືກເປັນເງິນບາດກະປະມານ 800 ບາດ ເກືອບຮອດພັນ 800 ຫຼື 900 ນີ້ແຫຼະ. ເບິ່ນເຈະອາລິນີ້ ຄືບໍ່ຂາຍ. ຕະເບິ່ນກວຍເຈິງ ຢວນ ຕະເບິ່ນເຈິງ ຢວນ. ສ່ຳນີ້ເທົ່າໃດ ສ່ຳນີ້? ຈັກລ້ານ? 3 ລ້ານ. ສ່ຳແມ່ໃຫຍ່ນີ້ໄດ໋. ສ່ຳແມ່ໃຫຍ່ນີ້ 3 ລ້ານ ກໍຖືກຢູ່ 5,000 ບາດ. ເອີ ສ່ຳໂຕນີ້ນີ້ຖືກ 5,000 ບາດ ໂຕໃຫຍ່ເດ້ທ່ານຜູ້ຊົມ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ບ່າວຕູນກໍຝາກໄວ້ກ່ອນສ່ຳນີ້. ຢ່າລືມກົດໄລກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ ທ່ານຜູ້ຊົມ. ຂໍຂອບໃຈ.